ລົດຫຼາຍແຮງພີ່ນ້ອງເອີຍ. ບຸນບັ້ງໄຟນາແພງພີ່ນ້ອງ ເຂດບ້ານນາແພງ ເມືອງທຸລະຄົມ ແຂວງວຽງຈັນ. ເອົາບັນຍາກາດງານບຸນບັ້ງໄຟມາໃຫ້ທຸກທ່ານໄດ້ຕິດຕາມຮັບຊົມອີກເທື່ອໜຶ່ງ. ໂອ້ ລົດຫຼາຍພີ່ນ້ອງ. ໂອ້ ບໍ່ຈັກຊິຟັງຜູ້ໃດດີ. ດຽວເຮົາເອົາແລ່ນເຂົ້າໄປໃນງານກ່ອນພີ່ນ້ອງ, ເຂົ້າໄປໃນວັດ ເຂົ້າໄປຫາຖານບັ້ງໄຟກ່ອນແປັບໜຶ່ງ ວ່າຈະຢູ່ຈຸດໃດອີກເທື່ອໜຶ່ງກ່ອນ, ເພາະວ່າເປັນຄັ້ງທຳອິດເດີ ມາງານບຸນບັ້ງໄຟບ້ານນາແພງ. ນີ້ ໃຫ້ເຈົ້າພາບພາມາມື້ນີ້ ໄອ້ວຽງເຈົ້າພາບເດ້ນີ້ເດ້ ພາມາຫຼິ້ນງານບຸນບັ້ງໄຟນາແພງ. ໄປເບິ່ງສະຖານທີ່ເພິ່ນກ່ອນພີ່ນ້ອງເອີຍ. ໂອ້ ຮູ້ສຶກວ່າຖານບັ້ງໄຟເພິ່ນກໍຈະຢູ່ກົງທົ່ງນາພຸ້ນເລີຍ. ໂອ້ ກັບຄົນຂີ້ຢ້ານນີ້ ໃຄແນ່ແຕ່ມີຕົ້ນຕານພໍໄດ້ລີ້ເນາະ ແມ່ນບໍ່? ເຊື່ອງລີ້ຢູ່ຫັ້ນກໍຕົ້ນຕານພີ້ແລ້ວ. ພາເມຍມາຫຼິ້ນນຳພີ່ນ້ອງເອີຍ ມື້ນີ້ເພິ່ນຈອບເບິ່ງໄກໆພີ້ແຫຼະ ຢາກມາແຕ່ວ່າຫາກຂີ້ຢ້ານ. ໂອ້ ເປັນທົ່ງນາພີ່ນ້ອງເອີຍ. ພຸ້ນນະ ຖານບັ້ງໄຟເພິ່ນນະ. ເຮັດຈັ່ງໃດຊິໄປເບິ່ງໃກ້ໆໄດ້ເນາະ? ກະເປັນງານນ້ອຍໆອີກຄືເກົ່າແຫຼະພີ່ນ້ອງເອີຍ. ເພິ່ນຈຸດເພື່ອບູຊາ ເພື່ອບວງສວງປະມານນັ້ນແຫຼະເນາະ. ບັ້ງໄຟນ້ອຍໆ. ໂອ້ຍ ບໍ່ເຫັນຊ້ຳ ບັງກໍໄມ້ ບັງຕົ້ນໄມ້ພີ່ນ້ອງເອີຍ ບໍ່ເຫັນ. ຈັກໂລນີ້ນ້ອຍ 3 ໂລຫວາ? 3 ໂລວ່າຊັ້ນເດ. ກຳລັງແຍ່ ກຳລັງຂັດເລົາຢູ່. ກໍມີແຕ່ປະມານນີ້ພີ່ນ້ອງເອີຍ, ສ່ວນຫຼາຍກໍມີແຕ່ 3 ກິໂລ. ໂອ້ ແຟນ FC ບັ້ງໄຟມາ ມີແຕ່ລຸ້ນຈິ๋ວ ມີແຕ່ໄວລຸ້ນລຸ້ນຈິ๋ວ. ເບິ່ງຊົງເຮົາກໍຄືຊິໄປບໍ່ໄດ້ດອກພີ່ນ້ອງເອີຍ, ຄັນນາກໍມີແຕ່ຂີ້ຕົມເວີຍ. ໂອ້ຍ ໂຫດຂະໜາດ. ຖານບັ້ງໄຟບ້ານນາແພງພີ່ນ້ອງເອີຍ ແບບນີ້ເລີຍ. ຮ້ານນ້ອຍໆ ໃສ່ ເປັນຮ້ານຂອງໄມ້ໄຜ່ ກາງທົ່ງນາໂລດ. ຜູ້ໃດບໍ່ຂຶ້ນນີ້ໄດ້ລອຍນ້ຳຢູ່ໃນທົ່ງນານີ້ແຫຼະ. ພໍດີຝົນຕົກແດ່ມື້ຄືນມື້ວານນີ້ ສອງມື້ລະ. ນີ້ ບໍ່ທັນໄດ້ຈູດເລີຍ ອັນລົງຕົມກ່ອນລະບໍ? ສະໜຸກສະໜານມ່ວນແບບທຳມະຊາດພີ່ນ້ອງ ແບບບ້ານໆ ງານນ້ອຍໆແບບນີ້. ບໍ່ທັນມີບັ້ງໄຟມາຫຼາຍພີ່ນ້ອງ ແດດຍັງຮ້ອນຢູ່. ລໍເບິ່ງຕອນຊ່ວງແລງອີກເທື່ອໜຶ່ງ ດຽວເອົາບັນຍາກາດພາຍໃນ ຢູ່ໃນລອບໆບໍລິເວນງານຂອງເພິ່ນອີກເທື່ອໜຶ່ງກ່ອນ. ໜຸ່ມສາວກຳລັງອອກມາ ແຕ່ວ່າຫາກບໍ່ທັນຫຼາຍພໍປານໃດ. ເອົາບັນຍາກາດທາງດ້ານນອກກ່ອນພີ່ນ້ອງ ຈຸດທີ່ວ່າເພິ່ນຂາຍຢູ່ຕາມເສັ້ນທາງ ຈົນທາງໃຫຍ່ລະພີ່ນ້ອງເອີຍ ແບບສະໄຕເກົ່າເນາະ ແນວຢູ່ແນວກິນ. ສຳລັບວົງດົນຕີ ໄອ້ໜຸ່ມໄຊຍະວົງພີ່ນ້ອງ ຢູ່ໃນເດີ່ນໂຮງຮຽນພຸ້ນ. ກຳລັງໂຊໂລບົດເພງ ໃນເວລາຄ່ຳຄືນພາຍໃນມື້ນີ້ນີ້ກະມ່ວນອີກຄືເກົ່າ. ໃຫ້ຄວາມບັນເທີງກັບພີ່ນ້ອງບ້ານນາແພງ ສຳລັບງານບຸນບັ້ງໄຟປະຈຳປີຂອງເພິ່ນພີ່ນ້ອງ ກະຢູ່ໃນຊ່ວງທ້າຍເດືອນພຶດສະພາ ປີ 2026 ອີກຄືເກົ່າ. ໂອ້ ກວ່າຊິຍ່າງວິດແຕ່ລະຈຸດພີ່ນ້ອງເອີຍ ລົດຫຼາຍ ລົດຕິດຍາວເລີຍ ຢູ່ໃນຂອບເຂດບ້ານເພິ່ນນີ້ນະ. ນະ ເບິ່ງແມ ລົດພ່ວງພຸ້ນນະ ແລ້ວມັນເປັນຖະໜົນສາຍຫຼັກເດ້ເນາະ ລົດກະຫຼາຍ. ເຂົ້າໄປພາຍໃນຫັ້ນກໍບໍ່ມີຫຍັງດອກພີ່ນ້ອງເອີຍ ມີແຕ່ລຳວົງ ວົງດົນຕີກັບຂາຍຂອງ ຂາຍເຄື່ອງຫຼິ້ນ ປະມານນັ້ນເນາະ. ສຳລັບງານບັ້ງໄຟເພິ່ນ ບໍ່ເຫັນຫຍັງດອກພີ່ນ້ອງ ເຫັນແຕ່ລົດງານນີ້ນະ. ບັ້ງໄຟກໍມີແຕ່ບັ້ງໄຟນ້ອຍໆ. ດຽວອີກຈັກໜ້ອຍເຮົາຈະອອກໄປ ກັບຄືນເຂົ້າໄປເບິ່ງງານຈຸດ ຈຸດທີ່ວ່າເພິ່ນຈູດບັ້ງໄຟອີກເທື່ອໜຶ່ງ ຊ່ວງແລງໆຈັກໜ້ອຍກ່ອນ. ບໍ່ແນ່ໃຈວ່າຊ່ວງແລງໆຄ່ຳໜ້ອຍໜຶ່ງນີ້ ຈະມີບັ້ງໄຟມາເພີ່ມບໍ່? ດຽວຂ້າພະເຈົ້າຈະພາທຸກທ່ານໄປເບິ່ງອີກເທື່ອໜຶ່ງ. ສ່ວນເຂົ້າໄປໃນງານເພິ່ນກໍມີອັນປັກດອກໄມ້ເດ້ພີ່ນ້ອງ ຈຸດນີ້. ແຕ່ວ່າທ່ານນາຍົກເຂົ້າໄປພາຍໃນລຳວົງ ພາຍໃນບໍລິເວນງານເພິ່ນນັ້ນນະ ກໍຈະມີປັກດອກໄມ້ສຳລັບຈຸດນີ້ເນາະ ທາງເຂົ້າ. ເບິ່ງແມ່ພີ່ນ້ອງເອີຍ ໂອ້ ປານງານໃຫຍ່ວະ ກໍສ່ຳງານໃຫຍ່ຫັ້ນລະວະ. ບ້ານນາແພງນີ້ຖືວ່າເປັນບ້ານໃຫຍ່ເຕີບເດ້ພີ່ນ້ອງເອີຍ ຢູ່ລິມທາງ. ການສັງສັນໝູ່ຄູ່ ຫຼືວ່າມີພີ່ມີນ້ອງມາຫຼິ້ນ ມາຢ້ຽມມາຢາມ ມາພັກຜ່ອນຫຼາຍ ຊຸມແຊວກັນ ນາແພງຮ່ອມຫົກນັ້ນເອງ. ວຽກຂອງອ້າຍນ້ອງປ້ອງກັນກອງຫຼອນເຮົາກໍທຳງານໜັກເລີຍ ລະບາຍລົດເດ້ ຕ້ອງຄອຍໃຫ້ອຳນວຍຄວາມສະດວກໃຫ້ກັບການສັນຈອນຄືກັນ. ດຽວຫາທາງເຂົ້າໄປໃນງານເພິ່ນອີກເທື່ອໜຶ່ງກ່ອນພີ່ນ້ອງ ເຂົ້າໄປໃນງານ ຢູ່ໃນວັດ ກໍເຂົາຈູດບັ້ງໄຟອີກເທື່ອໜຶ່ງກ່ອນ ທົ່ງນາພຸ້ນແຫຼະ. ມ່ວນຫຼາຍພີ່ນ້ອງເອີຍ ມ່ວນໆໆກັນ ສຳລັບງານບັ້ງໄຟ. ທີມງານຂອງປ້ອງກັນ ປກສ ເຮົາກະອຳນວຍຄວາມສະດວກໄປນຳພີ່ນ້ອງ. ເດ ທາງເຂົ້າ ປ້າຍເພິ່ນນະ ທາງເຂົ້າວັດນາແພງເໜືອ ປ້າຍເພິ່ນຈະຢູ່ຈຸດນີ້. ສະຫຼຸບແລ້ວງານບຸນບັ້ງໄຟເພິ່ນກະຈະມີແຕ່ນ້ອຍໆດຽວພີ່ນ້ອງເອີຍ ມີຢູ່ບໍ່ກີ່ບັ້ງ ບັ້ງໄຟ 3 ກິໂລກໍໄດ້ ເຫຼືອແຕ່ຄ້າງ ຮູ້ສຶກວ່າຈະພາກັນຈູດໝົດແລ້ວບໍ່ຈັກ. ທີມງານເພິ່ນກໍຍັງກຳລັງຈະຖອນໂຕເມືອແລ້ວ ຜູ້ໃດກໍໄດ້. ຍັງມີອີກຜູ້ໜຶ່ງເພິ່ນກຳລັງຈີເຮັດອັນບັ້ງໄຟນ້ອຍມັ້ງ ບັ້ງໄຟອິດບໍ່ຈັກຫັ້ນນະ. ດຽວເຮົາມາລຸ້ນກັບອັນບັ້ງໄຟນ້ອຍໆຂອງເພິ່ນກ່ອນພີ່ນ້ອງເອີຍ ບໍ່ໄດ້ເບິ່ງບັ້ງໄຟໃຫຍ່ກໍເບິ່ງບັ້ງໄຟນ້ອຍຂອງເຈົ້ານີ້ແຫຼະ ຈັກຄ້າຍໃດບໍ່ຮູ້ ເສື້ອສີຂາວໆເນີ້ຍ ກຳລັງຕໍ່ໄຟຢູ່ ລອງເບິ່ງວ່າຈະຂຶ້ນລັກສະນະໃດ. ອ້າວ ຮຽບຮ້ອຍ ກຽມຈູດບາດນີ້. ໂອ້ນະ ຢ່າຊິປະໝາດເດີພີ່ນ້ອງເອີຍ ເຫັນວ່າອັນບັ້ງນ້ອຍໆນີ້ກໍຂຶ້ນໄດ້ລວດເລັວທັນໃຈ. ໂອ້ ຍາວອາດຫຼາດຂອງເພິ່ນຢູ່ເດ້ ພຸ້ນນະ. ເອີຍ ໂອເຄ ຜ່ານຢູ່ 100 ພຸ້ນ ເຈົ້າຂອງເພິ່ນຈົນໄດ້ເບີດໜ້ານຳພຸ້ນ ທະເລແອຢູ່ພຸ້ນນະ. ກໍຈະມີພຽງສ່ຳນີ້ແຫຼະພີ່ນ້ອງເອີຍ ບັ້ງໄຟນ້ອຍນະ. ຄືຊິບໍ່ຫຼາຍລະງານນີ້ເນາະ ເປັນງານປະຈຳປີມ່ວນໆ ບູຊາບວງສວງອີ່ຫຍັງປະມານນັ້ນແຫຼະ ເພາະວ່າຢູ່ໃນເຂດນີ້ກໍຊຸມຊົນວ່າຊັ້ນເຖາະໄປ ຈູດຫຼາຍກໍບໍ່ໄດ້ ມີແຕ່ບ້ານມີແຕ່ເຮືອນຂອງປະຊາຊົນເນາະ ເຂດບ້ານນາແພງ. ກໍຊິບໍ່ໄດ້ເບິ່ງງານບັ້ງໄຟພໍເທົ່າໃດດອກພີ່ນ້ອງເອີຍ ງານນີ້ສົງໄສຄືຈະໄດ້ເບິ່ງແຕ່ຄົນຫັ້ນແຫຼະ ຫຼາຍແຮງ. ໂອ້ຍ ຜູ້ສາວນີ້ກໍໄດ້ ຂີ່ລົດເລາະຢູ່ເວີຍ. ບໍ່ແມ່ນໃກ້ໆເດ້ພີ່ນ້ອງເອີຍ ຍາວຂະໜາດເດ້ ລຽບແຄມທາງໄປນີ້ນະ ລິມທາງເສັ້ນສາຍບ້ານເກີນພີ່ນ້ອງ. ອັນນີ້ຈຸດນີ້ເພິ່ນກຳລັງແຫ່ ທີມງານເຊິ່ງນັ້ນເອງເນາະ. ເດ້ ບັ້ງໄຟບ້ານນາແພງ ສຳລັບທີມງານເສື້ອສີຟ້າສີນ້ຳເງິນນີ້ແຫຼະເນາະ. ເພິ່ນວ່າຂະບວນແຫ່ເພິ່ນກໍເຊິ່ງໄປລັກສະນະນີ້ແຫຼະ ແຕ່ລະຈຸດແຕ່ລະບ່ອນໃດທີ່ວ່າເພິ່ນຊຸມແຊວກັນ ໄປຕາມເຮືອນແຕ່ລະຫຼັງ. ທາງນີ້ກໍລໍທີມງານເພິ່ນຢູ່ຟາກນັ້ນຄືກັນ. ໂອ້ ທາງນັ້ນກໍຫາບ. ໂອ້ ເອົາ ມ່ວນໆ ພີ່ນ້ອງເອີຍ. ນີ້ ທີມງານເຊິ່ງ ທີມງານແຫ່ໄປ ແຕ່ລະຈຸດແຕ່ລະ ຄື່ອງສຽງຄັນນີ້ສຸດເທ່ເລີຍພີ່ນ້ອງ. ເປັນລົດກະບະ ແຕ່ງເຄື່ອງສຽງໃສ່ທາງດ້ານຫຼັງ ຍົກດຳຂຶ້ນມາຕັ້ງລັກສະນະນີ້ເລີຍ. ໂອ້ ເທ່ຫຼາຍ. ລົດຕິດພີ່ນ້ອງເອີຍ ຍາວຢຽດເລີຍ. ໂອ້ ບໍ່ທຳມະດາອີ່ຫຼີພຸ້ນນະ. ຕ້ອງໄດ້ຄ່ອຍໄປຄ່ອຍມາພີ່ນ້ອງເອີຍ ຕອນແລງກໍຊິແຮ່ງຫຼາຍແຫຼະ. ສະຫຼຸບແລ້ວບໍ່ໄດ້ເບິ່ງດອກບັ້ງໄຟພີ່ນ້ອງ ໄດ້ເບິ່ງແຕ່ຄົນກັບລົດ. ຈັກວ່າເປັນຫຼັກແລ້ວແຫຼະພີ່ນ້ອງເອີຍ ຍາວທັງແຖບເລີຍ ເຂດບ້ານນາແພງນີ້ ສອງຟາກຂ້າງເຕັມເລີຍລົດນະ. ປິ່ນຫຼັງກ່ອນພີ່ນ້ອງ ພຸ້ນນະ ຍາວມາຈົນຮອດຂົວນີ້ເລີຍເນາະ. ຂົວເຂດບ້ານນາແພງນີ້ນະ ລົດຫັ້ນນະ. ເອົາບັນຍາກາດພູເຂົາກ່ອນແປັບໜຶ່ງພີ່ນ້ອງ ວິວງາມໆກັບທົ່ງນາ. ຄລິບວິດີໂອເຮົາກໍຈົບພຽງສ່ຳນີ້ແຫຼະພີ່ນ້ອງເອີຍ. ເພາະວ່າບໍ່ມີບັ້ງໄຟໜ້າສົນໃຈພໍປານໃດ ເອົາສັ້ນໆໃຫ້ພີ່ນ້ອງໄດ້ເບິ່ງໄປນຳ. ສ່ວນຫຼາຍກໍເຫັນແຕ່ຄົນກັບລົດເນາະ ບັ້ງໄຟຈະເຫັນແຕ່ໜ້ອຍດຽວ. ກໍຂໍຂອບໃຈສຳລັບ FC ທຸກທ່ານ ແລະ ການຕິດຕາມ ແລະ ຮັບຊົມ. ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.